ໝານ ໝານ ໝານ. ອໍ ຂອງແທ້ ຂອງແທ້. ສະບາຍດີພີ່ນ້ອງປ້ອງປາຍເໝິດທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ. ມື້ນີ້ກໍທາງຊ່ອງວິຖີຊີວິດບ້ານນອກກໍຊິພາພີ່ນ້ອງມາຢາມບ່ວງດັກໜູເນາະ ຫຼືວ່າແຫ້ວດັກໜູ ບ່ວງຊິງດັກໜູພີ່ນ້ອງເອີຍ. ຫຼັງຈາກໄດ້ໃສ່ມື້ວານນີ້ເນາະ ຕອນໃສ່ກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ມື້ນີ້ກໍຊິພາພີ່ນ້ອງມາຢາມພີ່ນ້ອງເອີຍ. ໂອ້ ມາສວຍແລະຢາມແຫ້ວ ອາກາດກໍຮ້ອນນະ. ໃຫ້ພີ່ນ້ອງເບິ່ງບັນຍາກາດທົ່ງໄຮ່ທົ່ງນາເນາະ ຫຼັງຈາກເກັບກ່ຽວເຂົ້າ ກ່ຽວເຂົ້າແລ້ວແລ້ວກໍໃສ່ແຫ້ວເນາະພີ່ນ້ອງ ແມ່ນຍາມມັນເນາະ. ເອົາ ພາພີ່ນ້ອງໄປລຸ້ນນຳກັນວ່າຊິໝານຫຼືບໍ່. ໄປພີ່ນ້ອງ. ເອົ້າ ໄປໃສລະ? ຫາຍເລີຍລາງນີ້. ນີ້ໃສ່ມື້ວານຢູ່ນີ້ແຫຼະ ເປັນລາງສຸດທ້າຍແລ້ວ. ຫາຍ ຫາຍເລີຍ. ໄປໃສວະ? ເຮືອນແຫ້ວເລີຍ. ໂອ້ ຫາຂວັນໃໝ່. ໂອ້ ອໍ ລາງນີ້ບໍ່ຖືກນະ ບໍ່ຖືກ. ອັນນີ້ກໍບໍ່ຖືກເລີຍ ນີ້. ອໍ ໂຖ ໝານແລ້ວພີ່ນ້ອງເອີຍ ໃສ່ຮູນີ້ ໃຫ້ພີ່ນ້ອງເບິ່ງຮູນີ້. ໝານ ໝານ ໝານ. ອໍ ໂຖ ຂອງແທ້ ຂອງແທ້. ອໍ ໂຖ ໜູພຸກ ໜູພຸກພີ່ນ້ອງ ໝານ ໝານ ໝານ. ອັນນີ້ ມັນດຸດເລີຍພີ່ນ້ອງເອີຍ ມັນບຸມານີ້ເລີຍ. ບຸມາເລີຍນະ ບໍ່ບຸຖືກທັນທີເລີຍ. ອໍ ກົບຄັກ ລັນ ລັນບໍ່ຖືກພີ່ນ້ອງ. ອໍ ໂທ້ ໃສ່ແຫ້ວ 15 ລັງພີ່ນ້ອງ ໃສ່ບ່ວງເນາະ ບ່ວງ 15 ລັງ ຖືກໂຕດຽວ. ໂອ້ ລັງນີ້ກໍບໍ່ຖືກພີ່ນ້ອງ. ບໍ່ຖືກ ອີກລັງສຸດທ້າຍ. ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ. ໂອ້ ເບິ່ງລັງສຸດທ້າຍ. ໂອ້ ລັນ ໂອ້ ບຸໄປເລີຍນີ້ ສຸດທ້າຍ. ເຂົ້າກໍປັ່ນຫາແລ້ວເນາະ ໄດ້ 91 ເປົາແລ້ວ ແຕ່ຍັງບ່ອນກ່ຽວອີກເດ້. ກ່ຽວມື້ວານໝົດມື້ ຊິກ່ຽວມື້ນີ້ອີກ ຄົນພີ່ນ້ອງເອີຍ. ຜົນງານຂອງການຢາມແຫ້ວບ່ວງຊິງດັກໜູນີ້ ໄດ້ໜູໂຕໜຶ່ງ ໜູພຸກພີ່ນ້ອງເອີຍ ໂຕໃຫຍ່. ໂອ້ ໝານ ໝານ ໝານ. ນີ້ກໍຝາກໄວ້ພໍສ່ຳນີ້ເດີພີ່ນ້ອງ ສະບາຍດີ.